ໃສ ໝາກຂີ້ຫອຍ. ໄປງົມຫຼືໄປຊ່ອນນີ້ນະ? ໄປຊ່ອນ. ຊ່ອນເອົາ. ຕົກມາມັນຊິບໍ່ອັນນັ້ນປານຫຍັງບໍ່ນີ້ນະ? ໂອ້ ລົມຈ້ຳຕອນນີ້ເນາະ. ເອີຍ ມີເທົ່ານີ້ບໍ່ ອັນຜ້າຫົ່ມຜ້າແພເຈົ້ານະ? ໂດຍ. ໂອ້ ເອົາ ພີ່ນ້ອງເອີຍເນາະ ຜ້າຫົ່ມຜ້າແພເກົ່າໆ. ໂອ້ ໝາກພ້າວຄືສູງແທ້ເນາະ. ໄດ້ແຕ່ແງນແນມເບິ່ງ ຢາກເດ້ເນາະ. ຝົນກຳລັງຊິຕົກພີ່ນ້ອງເອີຍ ຮ້ອນອົບເອົ້າ ຝົນຢາດເປາະໆແປະໆເດ້ເນາະ. ເອົາ ມື້ນີ້ກະມາຢູ່ບ້ານອາດອນບໍ ຄືບ້ານອາດອນນີ້ແຫຼະພີ່ນ້ອງເອີຍເນາະ. ພໍດີວ່າມາຫາທາງຄອບຄົວ ຄອບຄົວໜຶ່ງເນາະ ທີ່ວ່າທາງລຸງເຮີມ ແລ້ວກໍບ່າວຕຽງເນາະ ໄດ້ເຄີຍເຂົ້າມາຖ່າຍທຳແລ້ວເນາະ. ພໍດີທາງພໍ່ນ້ອງໄຊພີ່ນ້ອງເອີຍເນາະ ແນະນຳເຂົ້າມາ ເປັນຄອບຄົວທີ່ທຸກຍາກຫັ້ນນະພີ່ນ້ອງເອີຍເນາະ ທຸກຍາກທີ່ວ່າເຂົ້າຂາດແລງ ແກງຂາດໝໍ້ນະພີ່ນ້ອງເອີຍ. ແຕ່ຕອນນີ້ກະຂາດເສົາຫຼັກໄປ ກໍຄືພໍ່ພີ່ນ້ອງເນາະ ເສຍຊີວິດແລ້ວເນາະ ອາໄສຢູ່ເຮືອນຫຼັງນ້ອຍໆ ເຊໆ ຫາເຊົ້າກິນຄ່ຳພີ່ນ້ອງເນາະ. ເອົາ ກ່ອນອື່ນກະກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ພົບພໍ້ກັນຕອນຄ່ອຍຄ່ຳລົງແລງ ຝົນຊິຕົກພີ່ນ້ອງເນາະ. ໄຄແນ່ ເວລາຝົນຊິຕົກນີ້ ຫ້ວຍໆ ນີ້ເຢັນແນ່ພີ່ນ້ອງເນາະ. ເອົາ ຈັ່ງໃດກະໄປຫາທາງນ້ອງໆເພິ່ນກ່ອນ ເປັນຈັ່ງໃດພີ່ນ້ອງມື້ນີ້ເນາະ. ຢູ່ເຮືອນຢູ່ຊານຢູ່ບໍ່ເດ້ ຄືງຽບເຫງົາແທ້ພີ່ນ້ອງເອີຍເນາະ. ໄປ ເອົາເນາະ ພໍດີເຫັນທາງນ້ອງເພິ່ນຊິຖາມອັນນ່າເດີ ແລ້ວນີ້ເພິ່ນຢູ່ເຮືອນຢູ່ບໍ່ນີ້? ເຈົ້າເຫັນແລ້ວບໍ່? ຮະ? ຮະ? ບໍ່ເຫັນຄົນບໍ່? ບໍ່. ເນາະ ມື້ນັ້ນບໍ່ໄດ້ແມ່ນຜູ້ນີ້ບໍ່ ອັນລຸງເຮີມຖາມມື້ນັ້ນ ບໍ່ແມ່ນບໍ່? ຄົນລະຄົນບໍ່? ອໍ ຜູ້ນ້ອຍ ໆ ຮະ? ແມ່ນບໍ່? ບໍ່ຮູ້ ເຫັນໃສ່ເສື້ອສີນີ້ຕິມື້ນະ ແມ່ນບໍ່? ຊິໄປໃສນີ້ນະ? ຊິໄປປູກມັນ. ໄປປູກມັນ? ແມ່ນ. ໂອ້ ເພາະວ່າລາວໄປຊ່ອນປາ ຊ່ອນຫອຍ. ໂອ້ ໄປໝົດທັງລູກເລີຍ. ໄປເບິດເລີຍ? ແມ່ນ ຈັກໜ້ອຍລາວມາ. ໂດຍ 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 ໂດຍ. ໄປປະມານ 1 ໂມງ ບໍ່ແມ່ນ ຕອນ 10 ໂມງແຫຼະລາວໄປ. ປາໂຕ ຕອນນີ້ກໍຊິບ່າຍ 3 ແລ້ວເນາະ. ລາວມາແຫຼະ ລາວບໍ່ໄດ້ມາກິນເຂົ້າໄປ. ໂອ້ ໂດຍ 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 ຂອບໃຈເຈົ້າ ໂດຍ ໂດຍ. ໄປປູກມັນພີ່ນ້ອງເອີຍເນາະ. ເອົາ ດຽວເບິ່ງກ່ອນ ບາງເທື່ອເພິ່ນມາເນາະ. ເອົາເນາະ ຄືຊິແມ່ນນີ້ແຫຼະນີ້ພີ່ນ້ອງເອີຍ ຍ່າງຖືສະວິງມານີ້. ບໍ່ຮູ້ວ່າເພິ່ນຊິເວົ້າຄວາມລາວໄດ້ຫຼືບໍ່ພີ່ນ້ອງເອີຍ. ເພິ່ນໄປຊ່ອນພີ່ນ້ອງເອີຍ. ເອົາ ເບິ່ງກ່ອນ. ໄດ້ບໍ່ລະ? ໃສ ໝາກຂີ້ຫອຍ. ໄປງົມຫຼືໄປຊ່ອນນີ້ນະ? ໄປຊ່ອນ. ຊ່ອນເອົາ. ໂດຍ. ໂຕ ເນາະ ໄປກັບໃຜນີ້ນະ? ໄປກັບແມ່. ໃສຊະແມ່? ຮະ? ອັນນັ້ນບໍ່ແມ່ເຈົ້ານະ? ບໍ່ແມ່ນ. ບໍ່ແມ່ນບໍ່? ອັນນີ້ບໍ່ແມ່ນບໍ່? ບໍ່ແມ່ນບໍ່? ບໍ່ແມ່ນແມ່ນີ້ເນາະ. ໂອ້ ແມ່ທັນໄດ້ມາບໍ່? ແມ່ທັນໄດ້ມາ. ອໍ ຊ່ອນຫອຍໄປແຕ່ເຊົ້າພຸ້ນບໍ່? ແຕ່ເຊົ້າ. ແຕ່ເຊົ້າເລີຍ. ໂອ້ ເອົາເນາະ ໄປຊະ ໄປປ່ຽນຊຸດກ່ອນ ຢ່າວ່າໜາວເນາະ. ໃຫ້ເພິ່ນປ່ຽນຊຸດກ່ອນພີ່ນ້ອງເອີຍ. ມາແລ້ວພີ່ນ້ອງເອີຍເນາະ ໄປຫາຊ່ອນຫາຢູ່ຫາກິນ. ເອົາໃຫ້ນ້ອງເພິ່ນປ່ຽນຊຸດປ່ຽນຫຍັງກ່ອນ ພໍບໍ່ໜາວພີ່ນ້ອງເອີຍເນາະ. ດຽວຈັ່ງຖາມນ້ອງເພິ່ນ. ຕອນນີ້ຟ້າກໍຮ້ອງດັງຕຶ້ມໆຕັ້ມໆຢູ່ເດ້ນີ້ພີ່ນ້ອງເອີຍເນາະ. ເອົາ ຖ້າຈັກຄາວ. ຜູ້ທາງນັ້ນກໍເນາະ ມາແຕ່ຫາຊ່ອນພີ່ນ້ອງເອີຍ ເດັກນ້ອຍ. ໂຕ ຫາຢູ່ຫາກິນເດ້ທາງນີ້ພີ່ນ້ອງເອີຍ. ຜູ້ເນາະ ສະພາບທາງຂຶ້ນບັນດົງບັນໄດ. ໂຕ ເປັນເຮືອນເກົ່າໆເຊໆ ພີ່ນ້ອງເອີຍເນາະ. ເອົາ ດຽວຂຶ້ນໄປຫານ້ອງເພິ່ນກ່ອນພີ່ນ້ອງເອີຍເນາະ. ເປັນຈັ່ງໃດ ກຳລັງປ່ຽນຊຸດ ໄປເນາະ ຂຶ້ນເຮືອນແດ່ເດີເນາະ. ປາໂຕ ເອົາ ພີ່ນ້ອງເອີຍ ຄືແປນຈຶ່ງປຶ້ງຢູ່ແທ້ນີ້. ໂອ້ ໂອ້ ໃສນີ້ ນ້ຳໃນ ໝໍ້ແຫ້ງແຕກກະໂປະກໍມີເທົ່ານີ້. ຝົນຕົກມາຊິບໍ່ອັນນັ້ນປານຫຍັງບໍ່ນີ້ນະ? ໂອ້ ລົມຈ້ຳຕອນນີ້ເນາະ. ພີ່ນ້ອງເອີຍ ເອົາ ເຂົ້າໃນກ່ອນ. ສະບາຍດີນ້ອງຫຼ້າ. ສະບາຍດີ. ໂອ້ ເອົາ ເບິ່ງບ່າວນີ້ໄມໃຫ້ເດີ. ໃສສະແມ່ຍັງບໍ່ມາບໍ່ລູກ? ໂດຍ. ຮະ? ເພິ່ນຍັງບໍ່ທັນມາບໍ່? ອັນແມ່ນະ ແລ້ວມາແຕ່ເຈົ້າບໍ່? ມາກ່ອນ ມາແຕ່ສອນຫອຍນະ. ຫຶ? ເອີຍ ຟັງລະບ່າວອອກຢູ່ບໍ່? ຟັງພາສາລາວໄດ້ບໍ່? ຮະ? ໄດ້. ບໍ່ໄດ້ບໍ່? ເຈົ້າຊື່ແນວໃດ? ຊື່ນ້ອງດາລາ. ນ້ອງລາລາ. ນ້ອງດາລາ. ນ້ອງດາລາ. ໂດຍ. ອໍ ຈັກປີແລ້ວເຈົ້ານະລູກ? 13. 13 ປີ. ໂດຍ. ອັນເຈົ້າຢູ່ກັນຈັກຄົນອັນນີ້ນະ? ເຈັດ. ຮະ? ເຈັດຄົນ. ດຽວປັດຈຸບັນນີ້ໄດ໋ ທຸກມື້ນີ້ນອນນຳກັນເບິດເຈັດຄົນບໍ່ນີ້ນະ? ໂດຍ. ໂຕ ໃຫ້ມີເທົ່ານີ້ບໍ່ ອັນຜ້າຫົ່ມຜ້າແພເຈົ້ານະ? ໂດຍ. ໂອ້ ເອົາ ພີ່ນ້ອງເອີຍເນາະ ຜ້າຫົ່ມຜ້າແພເກົ່າໆ ຂາດໆ. ໂອ້ ອັນນີ້ ພີ້ເນາະ ໝ່ອງໜຶ້ງເຂົ້າ ອັນນີ້ ນີ້ ໜຶ້ງເຂົ້າຢູ່ນີ້ເນາະ. ໂອ້ ໂຕ ອັນນີ້ນ້ຳກິນບໍ່ນີ້ນະ? ໂດຍ. ນ້ຳຫຍັງນີ້ນະ? ນ້ຳສ້າງບໍ່? ນ້ຳສ້າງ. ນ້ຳສ້າງ. ມີເທົ່ານີ້ແລ້ວບໍ່? ອັນຖ້ວຍ ພວກອັນນັ້ນ ອັນຖ້ວຍບ່ວງເຈົ້າກະລູກ ມີເທົ່ານີ້ບໍ່? ໂດຍ. ໂອ້ ໝໍ້ກໍໃບດຽວນີ້ ນີ້ເນາະ ເນາະ ໂດ ເນາະ ຢູ່ກັນເຈັດຄົນທັງເບິດນີ້ນະ? ໂດຍ. ເຈົ້າຄົນທີເທົ່າໃດເຈົ້ານະ? ຮະ? ເຈົ້າມີເອື້ອຍບໍ່? ບໍ່ມີ. ເຈົ້າຄົນກົກບໍ່? ລູກກົກບໍ່? ຄົນທີສາມ. ຄົນທີສາມ. ອໍ ມີອ້າຍຈັ່ງຊີ້ບໍ່? ມີອ້າຍ. ອໍ ອ້າຍກໍນອນຢູ່ໃນນຳກັນນີ້ນະ? ໂດຍ. ເພິ່ນໃຫຍ່ຊ່ຳໃດອ້າຍເຈົ້ານະ? ຊ່ຳບໍ່ລະບ່າວ? ຊ່ຳບໍ່? ບໍ່ຊ່ຳ. ບໍ່ຊ່ຳບໍ່? ໂດຍ. ປະມານຈັກປີ ຮູ້ຈັກບໍ່? ບໍ່ຮູ້. ບໍ່ຮູ້ຊ້ຳ. ໂດຍ. ໂດຍ. ອີຫຼ້າໄດ້ເຂົ້າໂຮງຮຽນຢູ່ບໍ່ນີ້? ເຂົ້າ. ເຂົ້າ. ໂດຍ. ເຂົ້າ ປໍໃດ? ປໍ 3. ປໍ 3. ອອກແລ້ວບໍ່ ຫຼືວ່າຍັງຮຽນຢູ່? ຍັງຮຽນ. ຮຽນຢູ່. ໂດຍ. ມື້ນີ້ບໍ່ໄດ້ໄປໂຮງຮຽນບໍ່ຊະ? ບໍ່. ຢຸດບໍ່? ອໍ ຢຸດໄປຫາຫອຍນີ້. ໂດຍ. ອັນນີ້ຊິເຮັດແນວໃດກິນນີ້ນະ ຫອຍນີ້? ຕົ້ມ. ຕົ້ມ ຈ້ຳແຈ່ວບໍ່? ໂດຍ. ເນາະ ເດ້ ແມ່ເຈົ້າມາແລ້ວເນາະ. ນີ້ວ່າແມ່ເຈົ້ານະ? ໂດຍ. ຫາກໍມາແຕ່ສອນພີ່ນ້ອງເອີຍເນາະ. ຫາຢູ່ຫາກິນ ເນາະ ໄປເບິດສອງເລີຍ. ເອົາໃຫ້ເພິ່ນເຂົ້າປ່ຽນເສື້ອຜ້າກ່ອນ. ເອົາຫາສິ້ນໃຫ້ແມ່ດູເນາະ. ເສື້ອຜ້າໜ້າແພເພິ່ນກໍບໍ່ໄດ້ມີເລີຍພີ່ນ້ອງເອີຍເນາະ. ມີເທົ່ານີ້. ໂອ້ຍ ເຮືອນກໍຮ້າງໆເຊໆ ໝ່ອງຢູ່ໝ່ອງເຊົາກັນນີ້ແຫຼະນີ້ເນາະ. ຜ້າຫົ່ມກໍຂາດໆເກົ່າໆເນາະ ບໍ່ມີອີ່ຫຍັງເລີຍ. ມີແຕ່ແບບນີ້ເນາະ. ໂດຍ ຢູ່ກັນເຈັດຄົນ. ໂດຍ. ສະແດງວ່າຕອນນີ້ມີລູກນີ້ຫົກຄົນບໍ່? ໂດຍ. ແມ່ຜູ້ໜຶ່ງ. ຄືວ່າພໍ່ເຈົ້ານີ້ເສຍແລ້ວບໍ່? ໂດຍ. ເສຍແຕ່ເຫິງໄດ໋? ຫຶ? ແຕ່ດົນແລ້ວບໍ່ລູກ? ດົນແລ້ວ. ໄດ້ຈັກເດືອນແລ້ວ? ບໍ່ເຖິງຈັກເດືອນ. ຮະ? ບໍ່ເຖິງເດືອນ. ຍັງບໍ່ເຖິງເດືອນ. ໂດຍ. ເພິ່ນເປັນໂລກຫຍັງນະ? ເຈັບຂາ. ຮະ? ເຈັບຂາ? ໂດຍ. ອໍ ເຈັບຂາເລີຍເສຍຊີວິດແລ້ວ. ໂດຍ ຕອນພໍ່ຍັງນີ້ກໍນອນຢູ່ນຳກັນນີ້ເນາະ? ໂດຍ. ເພິ່ນເສຍກໍເສຍຢູ່ເຮືອນນີ້ບໍ່? ເສຍຢູ່ເຮືອນ. ນອນເສຍຢູ່ນີ້ເລີຍ? ໂດຍ. ບ່ອນໃດ? ບ່ອນນີ້. ບ່ອນນີ້ເລີຍ? ໂດຍ. ເສື້ອ ຫາເສື້ອໃຫ້ດູ. ກະເປົາເສື້ອຜ້າບໍ່ນີ້ນະ? ໂດຍ. ໃຊ້ໃສ່ກະເປົາເຂົ້າ ຮະ? ແມ່ແປະ. ເອົາເນາະ ນີ້ບໍ່ເຂົ້າກິນນະ? ເຂົ້າກິນບໍ່ນີ້ນະ? ຄືຊິແມ່ນເດ້ນີ້ເນາະ. ແມ່ນອີ່ຫຼີພີ່ນ້ອງ ໜ້ອຍດຽວເນາະ. ໂດຍ ໂດຍ ເອົາເນາະ. ໂອ້ ໄດ້ຫຼາຍເຕີບເດ້ນີ້ເນາະ. ຊິຕົ້ມບໍ່? ເອົາເນາະ ກິນເຂົ້າແລ້ວບໍ່? ບໍ່. ຍັງທັນໄດ້ກິນບໍ່? ໂອ້ ໄປມານັ່ງພີ້ ມານັ່ງນຳກັນນີ້ກັບລູກເຈົ້າ. ເນາະ ໂອເຄເນາະ. ສະບາຍດີເດີ ເດີເນາະ. ໄປແຕ່ເຊົ້າພຸ້ນບໍ່? ໂດຍ ໄປຈັກຄົນນະ? ບໍ່ ໄປຫາອັນສອດຫອຍນີ້ໄປຈັກຄົນ? ສີ່ຄົນ. ສີ່ຄົນ ຍັງເຫຼືອອີກສອງ ໃສຈະສອງຄົນ? ສອງຄົນ. ບໍ່ ອັນສີ່ຄົນນີ້ເຮືອນອື່ນບໍ່? ບໍ່ໄດ້ແມ່ນຄົນນຳເຮືອນບໍ່? ຕະລັກກໍ ຟັງພາສາລາວບໍ່ຄ່ອຍເຂົ້າໃຈປານໃດເນາະ. ອີຫຼ້າກໍເວົ້າບໍ່ເກັ່ງບໍ່ລູກ? ໂດຍ. ເວົ້າພາສາລາວໄດ້ບໍ່ຫຼາຍ. ໂດຍ ຜົວເຈົ້າເສຍແຕ່ເຫິງແລ້ວບໍ່? ຕາຍແຕ່ເຫິງແລ້ວບໍ່ ຜົວເຈົ້ານະ? ເສຍແລ້ວ. ລາວຮອດຈັກເດືອນແລ້ວ? ໂອເຄ ໝົດເດືອນ. ໝົດເດືອນນີ້ບໍ່? ຫາກັນປະມານເດືອນໜຶ່ງ. ໂດຍ ໂດຍ ຄືຮ້າງຄັກແທ້ເຮືອນນີ້ ຮະ? ຄືຮ້າງຄັກແທ້ນີ້. ຮ້າງ ຮ້າງເນາະ. ພີ່ນ້ອງເອີຍ ຍາມຝົນຕົກມາມັນບໍ່ປຽກບໍ່? ປຽກຢູ່ບໍ່? ປຽກບໍ່ລະ? ຮະ? ປຽກ. ປຽກບໍ່ເລີຍ? ປຽກໝົດເລີຍ. ແລ້ວຊຸເຈົ້າພາກັນນອນໃນໃດຊະ ເວລາຝົນຕົກນີ້? ນອນເຮືອນໝູ່. ນອນເຮືອນໝູ່. ໂດຍ. ເບິດທຸກຄົນນະ? ບາງເທື່ອກໍນອນຢູ່ນີ້ລະ. ບາງເທື່ອກໍນອນຢູ່ນີ້. ໂດຍ. ລຳບາກບໍ່ລູກລະ? ລຳບາກບໍ່ເວລາຝົນຕົກນີ້? ໂດຍ. ຝົນຮົ່ວໃສ່ຕິ? ມັນຊິສາດເຂົ້າທາງນີ້ເນາະ. ແລ້ວກໍທາງນີ້ ເພາະວ່າຖ້າຝົນມັນຕີມາແຮງ ອັນນີ້ກໍເປັນເອັນເບິດເລີຍເນາະ. ໂອ້ ເປັນແປ້ນຢູ່ ແຕ່ວ່າເອັນມັນຊິຫັກແຫຼະເນາະ. ຢູ່ເຮືອນຫຼັງນີ້ຈັກປີແລ້ວນີ້ ຮູ້ຈັກບໍ່? ບໍ່ ບໍ່ຮູ້ຈັກ. ບໍ່ຮູ້ຈັກ. ຮູ້ຈັກບໍ່ລະ? ບໍ່ຮູ້ຈັກເນາະ. ກັບເພິ່ນຟັງລາວບໍ່ຄ່ອຍອອກແດ່ພີ່ນ້ອງເອີຍເນາະ. ຜ້າຫົ່ມຜ້າແພກໍເບິດເທົ່ານີ້ຕິ? ເຈົ້າມີລູກຫົກຄົນບໍ່? ຫົກ. ຫົກຄົນ. ອັນນີ້ໃຫຍ່ສຸດແລ້ວບໍ່ນີ້ນະ? ຜູ້ໃຫຍ່ສຸດບໍ່? ຫຼືວ່າມີໃຫຍ່ກວ່ານີ້ບໍ່? ຫຶ? ໂອເຄ ຜູ້ໃຫຍ່ສຸດນີ້. ໂອ້ ໃຫ້ລາວວ່າລາວເປັນຄົນທີສາມ ບໍ່ແມ່ນຕິ? ບໍ່ແມ່ນລູກກົກ. ໂອເຄ ຊິມຽງແກະໄປບາຣ. ໂດຍ ສື່ສານກັນຍາກໜ້ອຍໜຶ່ງ ພີ່ນ້ອງເອີຍເນາະ. ລາວບໍ່ຄ່ອຍເຂົ້າໃຈຄວາມລາວ. ໄດ້ເຮັດໄຮ່ຢູ່ບໍ່ເຈົ້ານະ? ເຮັດໄຮ່. ເຮັດຢູ່ບໍ່? ບໍ່ລະ ເຮັດຢູ່ບໍ່ລູກ? ໂດຍ. ເຮັດປູກເຂົ້າບໍ່ ຫຼືວ່າປູກມັນ? ປູກເຂົ້າ. ປູກເຂົ້າ. ແຕ່ລະປີນີ້ໄດ້ຈັກກະສອບ? ໂອເຄ ຫ້າສອບ. ໄດ້ຫ້າສອບ. ຫ້າເປົາເນາະ. ອໍ ໂດຍ ອັນຊຸມື້ນີ້ເຈົ້າຫາເງິນຊື້ເຂົ້າກິນບໍ່? ບໍ່ລະ ເຂົ້ານີ້ຊື້ກິນບໍ່ຊຸມື້ນີ້? ເຮັດງານຈີນ ເຈິງໂດຍ. ໃຜເຮັດງານຈີນນະ? ຈີນ ໄງ ຜູ້ເຊັດ. ເຂົ້ານີ້ຊື້ກິນເນາະ ຊຸມື້ນີ້ເນາະ. ໂດຍ. ໂດຍ. ບໍ່ມີກໍບໍ່ມີຫຍັງອີ່ຫຼີເນາະ. ມີເທົ່ານີ້ອີ່ຫຼີ ເບິດໃນເຮືອນໃນຊານ ຫົກໜ່ວຍໜຶ່ງ. ປ້າ ລົມແທ້ບາດນີ້ເນາະ. ໝໍ້ນີ້ກໍໃຊ້ຢູ່ນີ້ເນາະ. ຕົ້ມຫຍັງນີ້ນະ? ຜັກເນົ່ານະ. ຕົ້ມຜັກເນົ່າ. ຄືຜັກຄະເນາະ ຜັກເນົ່ານີ້. ຊິກິນອີກບໍ່ນີ້ນະ? ຍັງຊິກິນອີກຢູ່ບໍ່ນີ້ນະ? ໂດຍ ຍັງກິນ. ໂອ້ ອັນນີ້ຢ່າບອກໄດ້ວ່າແຈ່ວຈ້ຳ. ແມ່ນບໍ່ລະ? ໂດຍ. ແມ່ນບໍ່? ຈ້ຳກິນເຂົ້າຫັ້ນໃດ ຈ້ຳກິນກັບເຂົ້າບໍ່ ຫຼືວ່າແນວໃດ? ອັນນີ້ນະ ອັນນີ້ບໍ່ ກິນກັບຜັກເນົ່ານີ້. ໂອ້ຍເນາະ ບໍ່ມີກໍບໍ່ມີຫຍັງອີ່ຫຼີນີ້ ໂພດໂພ. ຫອຍນີ້ກໍຊິຕົ້ມຈ້ຳແຈ່ວອັນນີ້ບໍ່? ບໍ່ໄດ້ໄປຫາໜໍ່ໄມ້ໜໍ່ມັນຂາຍບໍ່ລະ? ຫື? ຫາແລ້ວ. ຫາຢູ່ບໍ່? ໂດຍ. ມັນໄດ້ຢູ່ບໍ່? ໄດ້. ບໍ່ໄດ້. ໂດຍ. ໂດຍ. ອີ່ຫຼ້າທຸກຢູ່ບໍ່ລູກ? ທຸກຢູ່ບໍ່? ທຸກແຮງບໍ່? ໂດຍ. ທຸກແຮງ ເລື່ອງໃດແຮງທີ່ສຸດນີ້? ຫື? ເລື່ອງເຮືອນ. ເລື່ອງເຮືອນ. ໂດຍ. ເຂົ້ານ້ຳຊ້ຳປາເດ້ ກໍບໍ່ໄດ້ທຸກບໍ່? ທຸກ. ທຸກຢູ່. ໂດຍ. ເຈົ້າໄປໂຮງຮຽນນີ້ ເຈົ້າໄດ້ເງິນໄປໃຊ້ຢູ່ໂຮງຮຽນມື້ລະຈັກພັນ? ບໍ່ມີ. ບໍ່ມີເລີຍ. ໂດຍ. ເວລາຢາກກິນຂະໜົມໄດ້ເຮັດຈັ່ງໃດຊະ? ຮະ? ບໍ່ມີ. ບໍ່ມີ. ໂດຍ. ໄດ້ຂໍກິນນຳໝູ່ຢູ່ບໍ່? ຂໍ. ໝູ່ໃຫ້ກິນຢູ່ບໍ່? ໃຫ້. ໃຫ້ຫຼາຍບໍ່? ໃຫ້ຫຼາຍ. ເພິ່ນເວົ້າບໍ່ຄ່ອຍເກັ່ງແຫຼະ ເວົ້າຄ່ອຍເນາະ. ຍັງເວົ້າບໍ່ເກັ່ງພີ່ນ້ອງເອີຍເນາະ. ຕ້ອງມີຜູ້ຟັງພາສາເພິ່ນອອກແດ່ລະຈັ່ງງ່າຍ. ອັນນີ້ເພິ່ນບໍ່ຄ່ອຍເຂົ້າໃຈຄຳເຮົາເວົ້າໄປປານໃດເນາະ. ຝົນຊິຕົກເດ້ພີ່ນ້ອງເອີຍເນາະ. ນອນກັນເຈັດຄົນເພິ່ນວ່າ. ຕອນພໍ່ທັນຕານີ້ແມ່ນແປດເນາະ. ໂດຍ. ລາວເຈັບຂາບໍ່? ລາວ ເຈັບຂາໃນ. ໂດຍ. ບັດນີ້ຢູ່ກັບລູກຫົກຄົນ. ຫົກ. ນອນເຮືອນຫຼັງດຽວຫົກຄົນເນາະ. ຝົນຕົກຝົນດິນມາກໍໜີຊະຊາຍເດ້ນີ້ເນາະ. ສາດອີ່ຫຍັງກໍຜຸພັງໝົດເລີຍ ຜ້າຫົ່ມລາວກໍຂາດອີກເດ້ເນາະ. ຂາດເກົ່າໆ ພີ່ນ້ອງເອີຍເນາະ. ຂາດເກົ່າແບບອັນນັ້ນອີ່ຫຼີເດ້ເນາະ. ອັນນີ້ກໍຕຸກນ້ຳກິນອັນນີ້. ໄປເອົາໃນໃສນ້ຳນີ້ນະ? ອໍ ໄປຕັກນ້ຳສ້າງບໍ່? ໄປຕັກເອົານ້ຳສ້າງ. ອັນນີ້ຄືໄວ້ກິນເນາະ. ແບບວ່າບໍ່ໄດ້ປິດ ບໍ່ໄດ້ອັດຝາເລີຍນະນີ້ນະ. ຝາກໍເປີດໄວ້ເລີຍເນາະ. ໝໍ້ແຫ້ງແຕກກະໂປະນີ້ຖິ້ມຢາຍຊະໄປເລີຍນີ້ນະ. ມັນມີເທົ່ານີ້ເດ້ເນາະ. ຖ້ວຍບ່ວງ ໃສຖ້ວຍບ່ວງເຈົ້າຢູ່ໃສລະ? ຮະ? ບໍ່ມີຖ້ວຍ. ຖ້ວຍກໍບໍ່ມີ. ມີເທົ່ານີ້ອີ່ຫຼີ. ຊິບໍ່ ອັນຕອນຢູ່ກັບຜົວກໍແບບນີ້ແຫຼະ ບໍ່ມີຫຍັງຊີ້ລະ ບໍ່ລະ? ຕອນພໍ່ເຈົ້າຢູ່ກໍບໍ່ໄດ້ມີຫຍັງຊີ້ບໍ່? ໂດຍ. ອໍ ມີແຕ່ເທົ່ານີ້ບໍ່? ອໍ ໂດຍ ໂດຍ. ບໍ່ມີຫຍັງກໍບໍ່ມີອີ່ຫຼີເນາະ. ໂພດໂພພີ່ນ້ອງເອີຍເນາະ. ເຈົ້າໄປອັນງົມຫອຍນີ້ ອັນເຈົ້າເອົາຖືເຂົ້າໄປກິນຢູ່ພຸ້ນບໍ່? ບໍ່ລະ? ກິນເຂົ້າຢູ່ພຸ້ນບໍ່? ບໍ່. ບໍ່ໄດ້ກິນເລີຍ. ແຕ່ເຊົ້າ ກິນແຕ່ເຊົ້າພຸ້ນ. ແຕ່ເຊົ້າເນາະ. ແຕ່ເຊົ້າພຸ້ນກິນກັບຫຍັງນະ? ກິນຜັກ. ຜັກເນົ່າອັນນີ້? ໂດຍ. ບໍ່ເມື່ອຍບໍ່ກິນຜັກ? ເມື່ອຍບໍ່? ເມື່ອຍ. ຮະ? ເມື່ອຍລະ. ເມື່ອຍ. ຢາກກິນຊີ້ນກິນປາຢູ່ບໍ່? ຢາກກິນ. ຢາກເນາະ. ມັນຫາກບໍ່ມີ. ໄປຫາງົມຫອຍແລ້ວລາວກໍເນາະ ຊິຕົ້ມ. ໂດຍ ໂດຍ. ເອົາ ຝົນຊິຕົກ ຟ້າດັງແລ້ວພີ່ນ້ອງເອີຍເນາະ. ມາຊະ ມີແຕ່ບ່າວບຸນຊິໄປຫາເບິ່ງເຂົ້າຕົ້ມຂະໜົມກ່ອນ ພໍໄດ້ໃຫ້ນ້ອງເພິ່ນໄດ້ກິນພີ່ນ້ອງເອີຍເນາະ. ມາພໍດີທາງພໍ່ນ້ອງໄຊເພິ່ນແນະນຳມາພີ່ນ້ອງເອີຍ ເປັນຄອບຄົວທີ່ວ່າພໍ່ເສຍຊີວິດແລ້ວ ແລ້ວກະ ທຸກຍາກເນາະ ເຂົ້ານ້ຳຈ້ຳປາ ອາໄສຫາເຊົ້າກິນຄ່ຳເນາະ. ສະພາບເຫັນກໍແບບນີ້ແຫຼະພີ່ນ້ອງເອີຍເນາະ ຄືເຫັນນີ້ແຫຼະ ແບບຊຸດໂຊມໜັກອີ່ຫຼີເດ້ເນາະ. ນີ້ແບບບໍ່ມີຫຍັງເລີຍນະ ຖ້ວຍບ່ວງເນາະ. ອັນນີ້ກໍນ້ຳໃຊ້ບໍ່ ຄືນ້ຳກິນນີ້ກະ? ນ້ຳກິນ. ອັນນີ້ກໍນ້ຳກິນບໍ່ລະ? ນີ້ມີເທົ່ານີ້ ນີ້ ເນາະ. ໄປສະຫຼາດ ດຽວໄປເອົາຂະໜົມປະເນາະ. ໂດຍ ໂດຍ ເອົາ ສາພໍໄດ້ ດຽວບ່າວບຸນຈະເອົາເງິນໃຫ້ນ້ອງເພິ່ນ ພໍໄດ້ຊື້ຢູ່ຊື້ກິນພີ່ນ້ອງເອີຍ. ເລັກໆນ້ອຍໆເນາະ ບ່າວບຸນກະມີບໍ່ຫຼາຍພີ່ນ້ອງເອີຍເນາະ. ເອົາລະ ໃຈ ພໍໄດ້ຊື້ໃຫ້ຢູ່ໄດ້ກິນເດີ ເຂົ້າຊື້ນ້ຳເດີ. ໄປເນາະ ລົງໄປເອົາຂະໜົມປະ ລູກປະ. ໂຕ ໄມ້ອັນຈອງລາວລົງກັນເນາະ. ໂອ້ຍ ເຊແຕ່ເຊຢູ່ອັນນີ້. ລົດຈັກໃຜສະຫຼາດນີ້ ລົດຈັກເຈົ້າບໍ່? ໂດຍ. ຮະ? ລົດຈັກຫ້າງອັນໃດ? ຖັງນ້ຳມັນຢູ່ນອກພຸ້ນ. ໂອ້ຍເນາະ ໂອ້ ມາເບິ່ງສະພາບທາງນີ້ຄືໆແດ່ ໄປເບິ່ງທາງນັ້ນພຸ້ນແດ່ເນາະ. ຊຸດໂຊມກັນເດ້ພີ່ນ້ອງ ເປັນຕາອີ່ຕົນຢູ່ເດ້ເນາະ. ເອົາເນາະ ບ່າວບຸນກັນ ຂະໜົມກັນ ຊື້ພໍໄດ້ຕິດພີ່ນ້ອງເອີຍເນາະ. ເງິນບໍ່ຫຼາຍດຽວນີ້ ພໍໄດ້ແຕ່ເດີນທາງຊ່ວງນີ້. ໂອ້ ພີ່ນ້ອງເອີຍເນາະ. ເອົາລະ ໄປກິນເດີ. ເນາະ ຈັ່ງໃດກໍສູ້ໆເດີ. ໂດຍ. ພໍ່ກໍເສຍພີ່ນ້ອງເນາະ ເຮືອນຊານກໍສະພາບ ປາດ ແລ້ວກໍເຂົ້ານ້ຳເດ້ເນາະ. ຊື້ກິນຕິຊຸມື້ນີ້ ຫາເງິນຊື້ກິນບໍ່? ໂດຍ. ໃຜເປັນຄົນຫາເງິນຊຸມື້ນີ້? ມີແມ່. ຮະ? ມີແມ່. ມີແຕ່ແມ່ນີ້ບໍ່? ໂດຍ. ເພາະວ່າຂາດພໍ່ໄປແລ້ວໜັກເລີຍເນາະ. ມີແຕ່ແມ່ນະເປັນເສົາຫຼັກເລີຍນີ້. ທາງເຈົ້ານີ້ກໍເລີກຮຽນມາກໍໄປຫາຢູ່ຫາກິນຊີ້ບໍ່ລູກ? ໂດຍ. ແຕ່ລະມື້ນີ້ໄປຫາຫຍັງແດ່? ຫາຫອຍ ໄປຊ່ອນປາ. ຫາຫອຍ ຊ່ອນປາ. ໂດຍ. ສອງຢ່າງນີ້ບໍ່? ໂດຍ. ແນວອື່ນເດ້ ແນວອື່ນຫາບໍ່ໄດ້ບໍ່? ໄດ້. ມັນບໍ່ໄດ້. ໂດຍ. ໂດຍ 13 ປີເນາະ ແຕ່ວ່າໂຕນ້ອຍໆ ພີ່ນ້ອງເອີຍ. ໜາວບໍ່? ໜາວຢູ່ບໍ່? ໜາວ. ເພິ່ນໄປສອນມາເນາະ. ໄປຊະພີ່ນ້ອງເນາະ ມີແຕ່ວ່າບຸນຊິລ່ຳລາເລີຍລະ ເພາະວ່າຝົນຊິລົງນະພີ່ນ້ອງເອີຍ. ຕຶງໆຕັງໆຢູ່ ຢ້ານຟ້າຜ່າຫົວໄດ້ປານນັ້ນເດ້ນີ້ເນາະ. ດຽວມາມາແມບຢູ່ພີ່ນ້ອງເອີຍ ປິດສັນຍານໄດ້ຈັກໜ່ອຍນີ້ເນາະ. ໄປ ສຳລັບມື້ນີ້ລ່ຳລາກ່ອນເດີພີ່ນ້ອງເນາະ. ພົບເຈີກັນໃໝ່ ຂອບບຸນຂອບຄຸນພໍ່ແມ່ພີ່ນ້ອງ FC ເດີ ທີ່ເຂົ້າມາຕິດຕາມຮັບຊົມພີ່ນ້ອງ. ໄປແລ້ວ ສະບາຍດີ ສະບາຍດີລູກຫຼ້າ. ໄປເນາະ ເຂົ້າໃໝ່ກ່ອນລູກ.